ສະບາຍດີ. ມື້ນີ້ກໍຈະມາສອນຕໍ່ເລື່ອງຂ້າງກະຕວງເນາະ, ຊຶ່ງເປັນພາກທີສີ່ນະ. ມື້ນີ້ໃນພາກທີສາມທີ່ເຮົາຮຽນມາ, ເຮົາໄດ້ພິສູດສູດຕົວນີ້ມາແລ້ວແມ່ນບໍ່? ທ່ານອົງໃດທີ່ວ່າຍັງບໍ່ທັນຮູ້ວ່າສູດຕົວນີ້ມັນມາໄດ້ຈັ່ງໃດ, ພິສູດມາໄດ້ຈັ່ງໃດ, ກໍໄປເບິ່ງໃນພາກທີສາມໄດ້. ແຕ່ລະພາກທີ່ສອນມັນຈະຕໍ່ເນື່ອງກັນນະ, ແລ້ວກໍຈະຍາກຂຶ້ນໄປເລື້ອຍໆນະ. ມານີ້ໃນພາກທີສີ່ນີ້ມັນຈະຕ່າງຢູ່ພາກທີສາມໃນບ່ອນວ່າ ໂຕນີ້ມັນຈະບໍ່ເທົ່າສູນ. ຄືໃນພາກທີສາມທີ່ເຮົາຮຽນນະ, ໂຕນີ້ເທົ່າສູນ. ຖ້າບໍ່ເທົ່າສູນ ສະແດງວ່າສອງເຫດການນີ້ມັນເກີດຂຶ້ນພ້ອມກັນໄດ້ນະ. ມື້ນີ້ໄປເບິ່ງໂຈດໃນມື້ນີ້ເລີຍ. ມີໝາກບີທີ່ຂຽນເລກເບີ 1 ເຖິງເບີ 120 ຈຳນວນ 120 ໜ່ວຍ. ຖາມວ່າຖ້າຈົກໝາກບີໜຶ່ງໜ່ວຍຈາກກັບທີ່ບັນຈຸຈຳນວນໝາກບີນັ້ນອອກມາ, ໂອກາດທີ່ຈະໄດ້ເບີທີ່ເປັນທະວີຄູນຂອງຫົກ ຫຼື ເປັນທະວີຄູນຂອງແປດ ມີເທົ່າໃດ? ໂຕນີ້ນະ, ບາດນີ້ທີ່ສຳຄັນກໍຄື ຫຼັງຈາກທີ່ເຮົາອ່ານໂຈດ ເຮົາກໍຕ້ອງມາວິເຄາະໃຫ້ເປັນນະ ວ່າໃນໂຈດເນີ້ຍ ມັນມີຈັກເຫດການ, ວ່າໃນໂຈດເນີ້ຍ ມັນມີຈັກເຫດການຫຼັກໆທີ່ຈະເກີດຂຶ້ນ. ສັງເກດແລ້ວມີຢູ່ສອງເຫດການແມ່ນບໍ່? ຄືເຫດການທີ່ຈົກໄດ້ເບີທີ່ເປັນທະວີຄູນຂອງຫົກແມ່ນບໍ່? ຫຼື ເປັນເຫດການທີ່ຈົກໄດ້ເບີທີ່ເປັນທະວີຄູນຂອງແປດແມ່ນບໍ່? ບາດນີ້ເຮົາຮູ້ວ່າເປັນສອງເຫດການແລ້ວ. ທີ່ສຳຄັນອີກກໍຄືຕ້ອງຮູ້ຄວາມໝາຍ, ໂດຍສະເພາະແມ່ນຄຳວ່າທະວີຄູນເນີ້ຍ. ທະວີຄູນໝາຍເຖິງຫຍັງ? ຖ້ານ້ອງໃດທີ່ຢ້ານລືມກໍຈົດໄວ້ນະ. ທະວີຄູນຂອງຈຳນວນໃດໜຶ່ງ ໝາຍເຖິງຕົວເລກທຸກຕົວທີ່ເອົາມາຫານຄາດໃຫ້ຈຳນວນນັ້ນໆນະ. ຕົວຢ່າງຄື ທະວີຄູນຂອງຫົກເນີ້ຍ ໝາຍເຖິງຕົວເລກທຸກຕົວທີ່ມາຫານຄາດໃຫ້ຫົກແມ່ນບໍ່? ບາດນີ້ທະວີຄູນຂອງແປດເນີ້ຍ ໝາຍເຖິງຕົວເລກທຸກຕົວທີ່ມາຫານຄາດໃຫ້ແປດແມ່ນບໍ່? ບາດນີ້ ຂັ້ນຕອນຕໍ່ໄປກໍຄືໄປແກ້ເລີຍ. ບາດນີ້ເພື່ອໃຫ້ງ່າຍໃນການຄິດໄລ່ ຫຼືວ່າໃຫ້ຂຽນສັ້ນລົງ, ໃຊ້ສັນຍະລັກເອົາມາແທນຄຳເວົ້ານະ, ຄືໃຫ້ A ເປັນເຫດການທີ່ຈົກໄດ້ເບີທີ່ເປັນທະວີຄູນຂອງຫົກ ແລະ B ເປັນເຫດການທີ່ຈົກໄດ້ເບີທີ່ເປັນທະວີຄູນຂອງແປດນະ. ບາດນີ້ມາເບິ່ງວ່າຖ້າເຮົາຂຽນອອກມາ ທະວີຄູນຂອງຫົກຂອງແປດມັນຈະມີຫຍັງແດ່? A ມັນແທນຕົວນີ້ແມ່ນບໍ່? ທະວີຄູນຂອງຫົກແມ່ນບໍ່? ບາດນີ້ທະວີຄູນຂອງຫົກເນີ້ຍ ມັນຈະມີຫົກ ມີ 12 ມີ 18 ມີ 24 ມີ 30 ແລ້ວກໍມີຕໍ່ໆໄປຈົນຮອດອະສົງໄຂແມ່ນບໍ່? ແຕ່ຢ່າລືມນະ ໃນໂຈດຂອງເຮົາເນີ້ຍ ເຮົາແກ້ໃນຫວ່າງ 1 ຫາ 120 ເທົ່ານັ້ນນະ. ເຮົາຕ້ອງເອົາໂຕທີ່ເປັນທະວີຄູນຂອງຫົກ ແລະ ຂອງແປດເນີ້ຍ ໃນຫວ່າງ 1 ເຖິງ 120 ເທົ່ານັ້ນນະ. ບາດນີ້ທະວີຄູນຂອງແປດກໍຄື ມີແປດ ມີ 16 ມີ 24 ມີ 32 ມີ 40 ແລ້ວກໍມີຕໍ່ໆໄປຈົນຮອດອະສົງໄຂແມ່ນບໍ່? ບາດນີ້ ໃນເມື່ອທີ່ເຮົາເຂົ້າໃຈແບບນັ້ນແລ້ວ ຂັ້ນຕອນຕໍ່ໄປກໍຄືເຮົາວາງສັນຍະລັກແທນແລ້ວ ຂັ້ນຕອນຕໍ່ໄປກໍຄື ຈະຊອກອີ່ຫຍັງແມ່ນບໍ່? ໃນໂຈດຕົວນີ້ ທີ່ຕ້ອງການຊອກກໍຄື P ຂອງ A ໂຮມ B ມັນອອກເທົ່າໃດ? ເປັນຫຍັງໂຮມລະຕົວນີ້? ເປັນຫຍັງຈຶ່ງໃຊ້ເຄື່ອງໝາຍໂຮມລະ? ເຫັນບໍ່? ຄຳວ່າຫຼື ຄຳວ່າຫຼືນີ້ສະແດງວ່າ A ຫຼື B ກໍໄດ້ແມ່ນບໍ່? ຈະເກີດ A ຫຼືຈະເກີດ B ແມ່ນບໍ່? ຄືເກີດ A ກໍບໍ່ເປັນຫຍັງ ເກີດ B ກໍບໍ່ເປັນຫຍັງ ກໍໂອເຄເບິດນະ ແມ່ນບໍ່? ບາດນີ້ ສູດຕົວນີ້ແມ່ນບໍ່? ໃຊ້ສູດຕົວນີ້ລະ PA ບວກໃຫ້ PB ລົບໃຫ້ P ຂອງ A ໂຮມ B A ຕັດ B ນະ A ຕັດ B. ຂັ້ນຕອນຕໍ່ໄປກໍຄື ໄປຊອກວ່າໃນ 1 ຫາ 120 ເນີ້ຍ ໂຕທີ່ວ່າເປັນທະວີຄູນຂອງຫົກມີເທົ່າໃດ? ມີຈັກໜ່ວຍຫັ້ນນະ? ໜ່ວຍທີ່ຂຽນເບີທີ່ເປັນທະວີຄູນຂອງຫົກມີຈັກໜ່ວຍ? ໝາຍເຖິງ n ຂອງ A ນະຮະ ມີເທົ່າໃດ? ແລ້ວກໍ n ຂອງ B ມີເທົ່າໃດ? n ຂອງ A ເນີ້ຍ ຖ້າຈະຂຽນໂຕນີ້ອອກມາເບິດແລ້ວຈຶ່ງນັບວ່າ ມີຈັກໂຕເນີ້ຍ 1 ເຖິງ 120 ເນີ້ຍ ມັນຕ້ອງໃຊ້ເວລາແນ່ນອນແມ່ນບໍ່? ສະນັ້ນເວລາທີ່ເຮົາເສັງມັນເວລາບໍ່ທັນແນ່ນອນ. ສະນັ້ນມີເທັກນິກໜຶ່ງທີ່ຈະຊ່ວຍໃຫ້ເຮົາເກັບໄດ້ໄວຂຶ້ນ ຄື 1 ເຖິງ 120 ເນີ້ຍ ໂຕທີ່ເປັນທະວີຄູນຂອງ 6 ເນີ້ຍ ຖ້າຢາກໄດ້ວ່າມີຈັກຕົວ ໃຫ້ເອົາ 120 ເນີ້ຍມາຫານໃຫ້ 6 ເລີຍນະ ແລ້ວກໍຈະອອກ 20 ໜ່ວຍແມ່ນເນາະ. ມັນຈະມີໝາກບິດ 20 ໜ່ວຍທີ່ເປັນທະວີຄູນຂອງ 6. ຕໍ່ໄປກໍຄືເຊັ່ນດຽວກັນນະ ຖ້າຢາກໄດ້ວ່າ 120 ນະ ໂຕທີ່ເປັນທະວີຄູນຂອງ 8 ມີຈັກໜ່ວຍນະ ເອົາມາຫານເລີຍ ມັນຈະອອກ ຈະມີຢູ່ 15 ໜ່ວຍແມ່ນບໍ່? ບາດນີ້ໄດ້ລະ NA NB. ຂັ້ນຕອນຕໍ່ໄປກໍຄື ເບິ່ງໃນສູດນີ້ເຮົາກໍຮູ້ວ່າຈະຊອກຕົວໃດແລ້ວແມ່ນບໍ່? ເຮົາຕ້ອງການຊອກຕົວນີ້ວ່າ ໝາກບິດທີ່ຕິດເບີທີ່ເປັນທະວີຄູນຮ່ວມຂອງ 6 ແລະ 8 ເນີ້ຍ ມັນມີເທົ່າໃດ? ຄຳວ່າໂຕເຄື່ອງໝາຍທີ່ເນີ້ຍ ໂຕເຄື່ອງໝາຍນີ້ໝາຍເຖິງວ່າແລະນະ ບໍ່ໄດ້ແມ່ນຫຼືນະ. ມັນເຄື່ອງໝາຍຕັດ ໂຕນີ້ຄວາມໝາຍວ່າຕັດ ມີຄວາມໝາຍກໍຄືແລະນະ ຖ້າເນາະ ເວົ້າໃນພາສາເວົ້າເນາະ. ບາດນີ້ ໂຕນີ້ມັນຈະເທົ່າເທົ່າໃດ? ເຮົາຕ້ອງໄປຊອກ ຢາກຮູ້ໂຕນີ້ຕ້ອງຮູ້ວ່າ ທະວີຄູນຮ່ວມໜ້ອຍສຸດຂອງ 6 ແລະ 8 ນີ້ມັນແມ່ນເທົ່າໃດນະ. ບາດນີ້ທະວີຄູນຂອງ 6 ແລະ 8 ບາງຄົນບໍ່ເຂົ້າໃຈຄວາມໝາຍວ່າແມ່ນຫຍັງ ໝາຍເຖິງຫຍັງ? ໂຕນີ້ນະຮະ ໂຕນີ້ 24 ແມ່ນບໍ່? ທະວີຄູນຂອງ 6 ແລະ 8 24 ຄືຕົວເລກທຳອິດທີ່ວ່າ 6 ກັບ 8 ນີ້ມີຄືກັນເນີ້ຍ ເທົ່າໃດນະ? ທະວີຄູນຂອງ 6 ກັບ 8 24 ແມ່ນບໍ່? 24 ກໍຫານຂາດໃຫ້ 6 24 ກໍຫານຂາດໃຫ້ 8 ແມ່ນບໍ່? ບາດນີ້ ຖ້າເຮົາບໍ່ຢາກຂຽນແບບນີ້ ເຮົາຈະໄປແກ້ຈັ່ງໃດຈຶ່ງຈະຮູ້ເນາະ? ເວລາທີ່ເຮົາໄປຂຽນຈັ່ງຊີ້ມັນເສຍເວລາແມ່ນບໍ່? ສະນັ້ນ ວິທີທີ່ດີທີ່ສຸດກໍຄືເຮົາຕ້ອງຮູ້ຫຼາຍນະ. ບາດນີ້ ຖ້າຢາກຊອກຕົວນັ້ນເດ ເຮົາກໍຂຽນອອກມາວ່າ 6 ນີ້ມັນເທົ່າຫຍັງ? ເທົ່າກັບ 2 ຄູນ 3 ແມ່ນບໍ່? ບາດນີ້ 8 ເດ ມັນເທົ່າຫຍັງ? 2 ຄູນ 4 ແມ່ນບໍ່? ບາດນີ້ຂັ້ນຕອນຕໍ່ໄປກໍຄື ມາເບິ່ງນະຮະ 6 ນີ້ມັນມີ 2 4 ແມ່ນບໍ່? 8 ມີ 2 4 ແຕ່ວ່າ 6 ນີ້ບໍ່ມີຫຍັງ ໃນ 8 ນີ້ 6 ບໍ່ມີຫຍັງ 6 ນີ້ບໍ່ມີ 4 ແມ່ນບໍ່? ສະນັ້ນເຈົ້າຕ້ອງຄູນ 4 ເຂົ້າໄປ ເພື່ອໃຫ້ມັນມີ 4 ຄືກັບ 8 ນີ້ ແຕ່ວ່າ 8 ນີ້ມັນບໍ່ມີ 3 ແມ່ນບໍ່? ຢູ່ໃນນີ້ມັນບໍ່ມີ 3 ເນາະ. ທີ່ຈິງມັນບໍ່ແມ່ນເທົ່ານະ ໂຕນີ້ນະ ທີ່ຈິງຕ້ອງຂຽນເປັນຈ້ຳນະຮະ ຂຽນເປັນຈ້ຳນະ ບໍ່ແມ່ນເທົ່ານະຮະ. ບາດນີ້ກໍຄູນ 3 ເຂົ້າໄປ ໃຫ້ມັນມີຄືກັນ ເຫັນບໍ່? ອັນນີ້ກໍ ບາດນີ້ສອງໂຕນີ້ອອກ 24 ເບິດແມ່ນບໍ່? 24 ນີ້ມັນຈະເປັນທະວີຄູນຮ່ວມໜ້ອຍສຸດຂອງສອງໂຕນີ້ ໄດ້ແລ້ວແມ່ນບໍ່? ໃນເມື່ອທີ່ເຮົາໄດ້ໂຕທີ່ເປັນທະວີຄູນຮ່ວມໜ້ອຍສຸດຂອງ 6 ແລະ 8 ແລ້ວ ງ່າຍໆເລີຍ ໂຕນີ້ນະ ບາງຄົນອາດຈະຮູ້ລະ ເອົາ 120 ມາຫານໃຫ້ໂຕນີ້ໂລດ ກໍຈະອອກເທົ່າໃດ? ຫ້າໜ່ວຍແມ່ນບໍ່? ມີຫ້າໜ່ວຍ. ໃນ 1 ເຖິງ 120 ເນີ້ຍ ໃນຈຳນວນໝາກບິດ 1 ເຖິງ 120 ເນີ້ຍ ໂຕທີ່ຂຽນເລກທີ່ເປັນທະວີຄູນຮ່ວມຂອງ 6 ແລະ 8 ເນີ້ຍ ມັນມີຫ້າໜ່ວຍເທົ່ານັ້ນນະ. ບາດນີ້ຂັ້ນຕອນຕໍ່ໄປກໍຄືແທນສູດເຮົາເລີຍ. ສະນັ້ນ P ຂອງ A ໂຮມ B ເນີ້ຍ ມັນຈະເທົ່າກັບ PA ບວກໃຫ້ PB ແມ່ນບໍ່? ຖ້າຍັງບໍ່ຮູ້ວ່າໂຕນີ້ມາຈາກໃສເນາະ ໄປເບິ່ງໃນພາກທີສາມນະ. ບາດນີ້ຕໍ່ໄປກໍຄືແທນເຂົ້າໄປເລີຍ. ໂອກາດທີ່ຈະຈົກໄດ້ ເບິ່ງນະຮະ ໂອກາດທີ່ຈະຈົກໄດ້ເບີທີ່ເປັນທະວີຄູນຂອງຫົກມີເທົ່າໃດ? ມັນມີ 20 ໃນ 100 20 ໜ່ວຍເທົ່ານັ້ນແມ່ນບໍ່? ຕ້ອງເຂົ້າໃຈຄວາມໝາຍນະຮະ. ບາດນີ້ໂອກາດທີ່ຈະຈົກໄດ້ເບີທີ່ເປັນທະວີຄູນຂອງແປດເນີ້ຍ ມັນມີເທົ່າໃດ? ມີ 15 ໃນ 120 ໜ່ວຍເທົ່ານັ້ນແມ່ນບໍ່? ບາດນີ້ມາລົບໃຫ້ໂຕທີ່ຂຽນເບີທີ່ເປັນທະວີຄູນຮ່ວມຂອງ ເນີ້ຍ ຫົກກັບແປດເນີ້ຍ ໂອກາດໂຕເນີ້ຍ ມັນຈະມີຫ້າໃນ 120 ໜ່ວຍເທົ່ານັ້ນແມ່ນບໍ່? ບາດນີ້ໄລ່ໂຕນີ້ອອກມາ ມັນຈະອອກ ສຸດທ້າຍມັນຈະອອກໜຶ່ງສ່ວນສີ່ນະ. ນີ້ກໍຄືຄຳຕອບ. ຄ່າກະຕວງເນີ້ຍຢ່າລືມນະ ມັນຈະຢູ່ໃນຫວ່າງໜຶ່ງ ຄ່າກະຕວງເນີ້ຍ ສູນຫາໜຶ່ງເທົ່ານັ້ນ. ເກີດເຕັມສຸດກໍຄືໜຶ່ງ ບໍ່ເກີດເລີຍກໍຄືສູນນະ. ເມື່ອກີ້ລືມບອກຕົວໜຶ່ງໄປເນາະ. ຕົວນີ້ ຖ້າສົມມຸດວ່າເຮົາຫານອອກມາ ແລ້ວມັນເປັນຈຳນວນທົດສະນິຍົມ ຫຼື ຈຸດຫັ້ນນະ ເປັນເລກຈຸດຫັ້ນນະ. ສົມມຸດວ່າອອກເປັນ 20.5 ບໍ 20.9 ບໍ ຫຼືວ່າອີ່ຫຍັງກໍຕາມທີ່ເປັນຈຳນວນຈຸດທົດສະນິຍົມຫັ້ນນະ ໃຫ້ເອົາສະເພາະແຕ່ 20 ສະເພາະແຕ່ຈຳນວນຖ້ວນນະ. ເພາະວ່າເມື່ອເວົ້າເຖິງຈຳນວນ ຫຼືວ່າເປັນໜ່ວຍ ເປັນພວກຫຍັງເນີ້ຍ ມັນຕ້ອງເປັນຈຳນວນເຕັມແມ່ນບໍ່ ຫຼືຈຳນວນທຳມະຊາດແມ່ນບໍ່? ບາດນີ້ກໍສອນມາຈົບສ່ຳນີ້ເນາະ, ກໍຫວັງວ່າຈະໃຫ້ຄວາມຮູ້ໃຫ້ບັນດານ້ອງໆນັກຮຽນທີ່ຍັງບໍ່ທັນຮູ້ນະ. ບາດນີ້ຖ້ານ້ອງໃດທີ່ຢາກຮຽນຫຍັງ ຫຼືວ່າຕົວໃດທີ່ຍັງບໍ່ທັນເຂົ້າໃຈກໍຄອມເມັນເຂົ້າມາເນາະ ແລ້ວກໍຈະມາອະທິບາຍຕໍ່ນະ. ຫຼືວ່າຢາກໃຫ້ສອນຕົວໃດເນາະ, ຢາກໃຫ້ສອນພາກໃດບໍ ຈະເປັນພວກສັງຄະນິດບໍ ເພິ່ນຕຳລາບໍ ຫຍັງນີ້ເນາະ ກໍຄອມເມັນເຂົ້າມານະ ກໍຈະຊອກເວລາມາສອນໃຫ້.